ອາຈານອາຍແລ້ວ ອາຈານເຂີນແລ້ວ. ເອົາ ຕໍ່ໄປເນາະ ເປັນການເຂົ້າສູ່ບົດຮຽນຂອງພວກເຮົາ. ອາຈານບໍ່ເວົ້າຫຼາຍ. ເອົາ ຕໍ່ໄປນັ່ງພັບແພບນະ ຜູ້ຍິງກໍນັ່ງພັບແພບ. ອະພິວາເທມິ ຂາລົງເດີນ ເງີຍຂຶ້ນ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ຂາລົງເດີນ ເງີຍຂຶ້ນ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ຂາລົງ. ເອົາສ່ຳນັ້ນພໍເນາະ ເພາະວ່າເວລາກະເຂົ້າມາແລ້ວ. ເອົາ ນັ່ງສະມາທິ ນັ່ງສະມາທິ ນັ່ງສະບາຍໆ ແຕ່ບໍ່ຕ້ອງນັ່ງລຽກຂາເນາະ ນັ່ງສະບາຍໆ. ຄຳວ່ານັ່ງສະມາທິໝາຍເຖິງການທີ່ຈະເຮັດໃຫ້ຈິດໃຈຂອງເຮົາຈາກມັນແຕກ ໃຫ້ມັນຢູ່ບ່ອນໜຶ່ງບ່ອນດຽວ ໃຫ້ມັນສະຫງົບເນາະ. ພາສາຊາວບ້ານເພິ່ນວ່າໃຫ້ໃຈສະຫງົບ ພາສາພະເພິ່ນວ່າໃຫ້ໃຈສະຫງົບ ເຮັດໃຫ້ໃຈນິ່ງ ຈິດນິ່ງ ຈິດບໍ່ວອກແວກ ຈິດບໍ່ກັງວົນ ຈິດບໍ່ລະເມີເພ້ອຝັນກັບສາວພອນເນາະ. ເອົາ ນັ່ງ. ມັນເວົ້າວ່າສິນຫ້າເປັນມະນຸດໂດຍສົມບູນແບບ. ອາຈານຈະແຍກອອກຄຳວ່າມະນຸດໃຫ້ຮູ້. ທີ່ຈິງແລ້ວເຮົາຍັງບໍ່ຮູ້ຄວາມໝາຍຄຳວ່າເປັນມະນຸດເທື່ອ. ມະນຸດນີ້ຍັງເປັນພາສາບາລີຢູ່. ມີໃຜເຄີຍໄດ້ຍິນຫຼືບໍ່ ຄຳວ່າມະນຸດ? ແລະ ຍັງເປັນພາສາບາລີຢູ່. ເພິ່ນຈະແຍກອອກສອງຄຳຢູ່ຫັ້ນເນາະ. ມະນຸດ ມະນຸດແປວ່າຜູ້ທີ່ມີຈິດໃຈສູງ ຕ່າງຈາກຄົນທຳມະດາ. ຄົນແປວ່າຜູ້ທີ່ຍັງບໍ່ໄດ້ອົບຮົມທາງດ້ານສິນລະທຳເນາະ. ຈື່ຫຼືບໍ່? ມະນຸດແປວ່າຜູ້ທີ່ມີຈິດໃຈສູງ. ສະນັ້ນ ຍິງຊະລາຄົນໜຶ່ງ ແລະ ຊາຍຊະລາຄົນໜຶ່ງ. ຂ້ອຍຫາເຂົ້ານ້ຳຊຳປາມາໃຫ້ເຮົາໄດ້ກິນ. ແມ້ແຕ່ທຸກສິ່ງທຸກຢ່າງທີ່ເຮົາຕ້ອງການ, ເຮົາກໍໄດ້ດັ່ງທີ່ເຮົາຂໍ. ຍິງຄົນນັ້ນແມ່ນໃຜ ທີ່ເສຍສະຫຼະເພື່ອເຮົາໄດ້? ແມ້ແຕ່ຊີວິດກໍຍັງເສຍສະຫຼະໄດ້ ແລະ ມັກຢູ່ຂ້າງກາຍເຮົາສະເໝີ. ຍິງຄົນນັ້ນແມ່ນໃຜ? ເຮົາມັກໃຊ້ຄຳເວົ້າເຫຼົ່ານີ້ກັບຍິງຄົນນັ້ນແມ່ນບໍ່? ຢ່າສູ່ມາຫຍຸ້ງ, ບໍ່ເຂົ້າໃຈດອກ. ຊິໄປໃສກໍໄປ, ບໍ່ຕ້ອງມາສອນ. ນັກໂລກຮູ້ບໍ່ວ່າ ຄຳເວົ້າສັ້ນໆເຫຼົ່ານັ້ນ ຈະເຮັດໃຫ້ຍິງຄົນນັ້ນເຈັບປວດທີ່ສຸດໃນໃຈ. ຍິງຄົນນັ້ນແມ່ນໃຜ? ທີ່ແທ້ແມ່ນແມ່ເຮົາເອງ. ຍິງຄົນໃດໃຫ້ກຳເນີດເກີດຊີວິດ? ໂລກສົມມຸດນຳນິຍົມໄວ້ຄົມສັນ ເອີ້ນວ່າແມ່ມາແຕ່ແລກທີ່ແບກຂັນ ເພາະເຫດທ່ານໃຫ້ກຳເນີດເກີດລູກມາ. ຄຳວ່າແມ່ຈຶ່ງເປັນຄຳທີ່ຍິ່ງໃຫຍ່ທີ່ສຸດໃນໂລກ. ຄຳວ່າແມ່ຈຶ່ງເປັນຄຳທີ່ສັກສິດທີ່ສຸດໃນໂລກ. ທະຫານທີ່ໄປຕໍ່ສູ້ກູ້ຊາດ ເຮົາເອີ້ນວ່າແມ່ທັບ. ພື້ນແຜ່ນດິນທີ່ກວ້າງໃຫຍ່ ເຮົາເອີ້ນວ່າແມ່ທໍລະນີ. ສາຍນ້ຳທີ່ກວ້າງໃຫຍ່ມະຫາສະໝຸດ ເຮົາເອີ້ນວ່າແມ່ຄົງຄາ. ສະນັ້ນແມ່ຈົ່ງລວມເອົາຄຸນນະທຳຕ່າງໆມາໄວ້ໃນຄຳດຽວກັນ. ແມ່ຈຶ່ງເປັນສັນຍາຂອງລູກ. ລູກຫຼາຍຄົນ ພໍ່ແມ່ສົ່ງມາຮຽນໜັງສື ບໍ່ຢາກມາໂຮງຮຽນ ມັກຈະວ່າຮ້ອນ ຂີ້ຄ້ານຮຽນ. ຄວາມຫວັງຂອງພໍ່ແມ່ມັກຄິດວ່າລູກຄົງຈະໄປໂຮງຮຽນແລ້ວ ປານນີ້ລູກຄືຊິນັ່ງຮຽນໜັງສືຢູ່ໃນຫ້ອງ ລູກຄືຊິໄດ້ຄວາມຮູ້ແລ້ວ. ແຕ່ລູກບາງຄົນດັນບໍ່ຟັງຄວາມ ໜີໄປຫຼິ້ນເກມ ໄປມົ້ວສຸມກັນ ໄປຢູ່ກັບໝູ່ກັບຄູ່. ລູກໆຮູ້ບໍ່ວ່າ ຕອນເຮົາຍັງນ້ອຍໆ ເຮົາຫວີຜົມບໍ່ເປັນກັບຝົນ ແມ່ຍອມອົດເພື່ອໃຫ້ເຮົາໄດ້ອີ່ມ ແມ່ຍອມໜາວເພື່ອໃຫ້ເຮົາໄດ້ອົບອຸ່ນ ແມ່ຍອມຮ້ອນເພື່ອໃຫ້ເຮົາໄດ້ເຢັນສະບາຍ ແມ່ຍອມອົດຕາຫຼັບຂັບຕານອນ ເພື່ອໃຫ້ເຮົາໄດ້ນອນເມື່ອຍ. ແຕ່ລູກໆຮູ້ບໍ່ວ່າ ພໍ່ກັບແມ່ເມື່ອຍສ່ຳໃດ ທີ່ຈະຕ້ອງຫາເງິນຊື້ເສື້ອງາມໆມາໃຫ້ເຮົານຸ່ງມາໂຮງຮຽນ. ພໍ່ແມ່ບາງຄົນໃສ່ເສື້ອຂາດໆ ພໍ່ແມ່ບາງຄົນຈົນບໍ່ຈື່ສີເສື້ອທີ່ໃສ່. ເພາະຕອນແລກໆ ພໍ່ຊື້ເສື້ອມາເປັນສີຂາວ ໃສ່ດົນໄປ ດົນໄປ ສີເສື້ອກໍເປັນສີເທົາ. ເຖິງຈະເປັນສີເທົາເປື້ອນເກົ່າແລ້ວ ພໍ່ກໍຍັງບໍ່ຖິ້ມ ແມ່ກໍຍັງບໍ່ຖິ້ມ ຕ້ອງອົດໃສ່. ຖ້າພໍ່ໄປຮ້າຍແມ່ ວ່າແມ່ບໍ່ດີ. ຄັນແມ່ເຮົາບໍ່ດີ ແມ່ນໃຜຊິດີກວ່າແມ່ອີກແລ້ວລູກເອີຍ. ລູກບອກວ່າໝູ່ເພື່ອນດີ ຄົນອື່ນດີ. ມີໃຜຈັກຄົນໜຶ່ງທີ່ຍອມອົດໃຫ້ເຮົາໄດ້ອີ່ມ? ມີໃຜຍອມໜາວເພື່ອໃຫ້ເຮົາໄດ້ອຸ່ນ? ມີໃຜເຄີຍເອົາເງິນໃຫ້ໃຊ້ ນອກຈາກແມ່ຂອງເຮົາ? ແຕ່ເຮົາຍັງໄປເວົ້າວ່າແມ່ບໍ່ດີ. ຈະຫາເຂົ້າມາໃຫ້ລູກກິນກໍຍັງບໍ່ມີແລ້ວ, ແຕ່ລູກຍັງຊິເອົາເງິນທີ່ຊື້ເຂົ້ານັ້ນໄປຊື້ເຄື່ອງໃຊ້ທີ່ບໍ່ເປັນປະໂຫຍດ. ລູກບາງຄົນ ພໍ່ແມ່ຂໍເງິນນຳພໍ່ແມ່ບໍ່ໄດ້, ໄປໂຕ້ຖຽງກັບພໍ່ແມ່ວ່າ ຄັນບໍ່ເອົາເງິນໃຫ້, ບໍ່ຊື້ໂທລະສັບໃຫ້, ລູກຊິບໍ່ມາໂຮງຮຽນ, ລູກຊິບໍ່ໄປໂຮງຮຽນ, ລູກຈະອອກໂຮງຮຽນ. ລູກຂອງແມ່ນັ້ນ ຈະມີມື້ໃດມື້ໜຶ່ງ ຈະຮັບເນື້ອກັບໃຈ. ມື້ໃດມື້ໜຶ່ງ. ລູກໆຮູ້ບໍ່ວ່າຄວາມທຸກຂອງແມ່ມີຢູ່ສາມປະການ. ໜຶ່ງ ທຸກເພາະບໍ່ມີລູກ. ມີຫຼາຍຄອບຄົວແຕ່ງງານກັນແລ້ວຢາກມີລູກ ແຕ່ກໍມີບໍ່ໄດ້ ຈຶ່ງໄປຂໍນຳເທວະດາ ຂໍນຳວັດ ບ່ອນໃດມີພະດັງໆ ກໍເອົາທູບທຽນໄປໄຫວ້ຂໍ ຢາກມີລູກນຳໝູ່ ຢາກມີລູກນຳບ້ານນຳເມືອງ ແຕ່ກໍມີບໍ່ໄດ້. ປະການທີສອງ ແມ່ທຸກຍ້ອນມີລູກແລ້ວ ລູກພັດມາຕາຍຈາກ ແຕ່ຍັງນ້ອຍ ຍັງເປັນໜຸ່ມສາວ. ແມ່ເຫັນລູກຄົນໜຶ່ງແລ່ນຫຼິ້ນຢູ່ກາງບ້ານ ແມ່ກໍຈະຄິດຮອດລູກຕົວເອງ. ແມ່ຈະຄິດວ່າ ໂອ້ ຄັນລູກເຮົາບໍ່ຕາຍ ປານນີ້ລູກເຮົາກໍຄົງຊິໃຫຍ່ສ່ຳເດັກນ້ອຍໃນບ້ານນີ້ແລ້ວ. ແມ່ຈະຄິດຮອດເສຍໃຈແນວນັ້ນ ແຕ່ແມ່ເຈັບປວດທີ່ສຸດກໍຄືປະການທີສາມ. ອັນນີ້ຈະເຮັດໃຫ້ແມ່ເຈັບປວດທີ່ສຸດ. ລູກໆຮູ້ບໍ່ວ່າ ລູກຄົນໃດບໍ່ຟັງຄວາມຂອງແມ່ ເພິ່ນຈະເອີ້ນວ່າລູກທໍລະພີ, ລູກໃຊ້ງານບໍ່ໄດ້ແລ້ວ. ສະນັ້ນຄວາມທຸກຂອງແມ່ທັງສາມປະການນີ້ ໜັກທີ່ສຸດຄືມີລູກແລ້ວ ລູກບໍ່ຕາຍຈາກ ແຕ່ບໍ່ຟັງຄວາມ. ອັນນັ້ນຈະເຮັດໃຫ້ພໍ່ແມ່ທຸກທີ່ສຸດ. ຈະໄປໃສກໍບໍ່ກ້າໄປ ອາຍບ້ານອາຍເມືອງ. ຈະໄປໃສ ເຂົ້າໄປໃນບ້ານກໍຕ້ອງກົ້ມໜ້າກົ້ມຕາໄປ. ເພາະວ່າຊາວບ້ານເພິ່ນຕິຕຽນວ່າລູກເຈົ້າຊົ່ວ ລູກເຈົ້າບໍ່ດີ. ສະນັ້ນອາຈານຫວັງວ່າເຮົາທຸກຄົນອາດຈະເຄີຍເຮັດຜິດໃນອະດີດ. ທຸກຄົນບໍ່ວ່າຍິງຫຼືຊາຍຈະມີບາດແຜໃນໃຈ, ແຕ່ວ່າມັນຍັງບໍ່ທັນສາຍເກີນໄປ ທີ່ເຮົາທັງຫຼາຍຈະມາກັບເນື້ອກັບໃຈເປັນຄົນດີ. ມື້ໜຶ່ງໆ ເຮົາສາມາດບອກຮັກໄດ້ຫຼາຍຄຳ. ອາທິດໜຶ່ງໆ ເຮົາສາມາດໃຊ້ຈ່າຍເງິນໄດ້ຫຼາຍລ້ານ. ເດືອນໜຶ່ງໆ ເຮົາສາມາດຊື້ຂອງຂວັນໄດ້ຫຼາຍຢ່າງ. ປີໜຶ່ງໆ ເຮົາສາມາດໄປທ່ຽວໄດ້ຫຼາຍບ່ອນ. ສະນັ້ນມື້ນີ້ເຮົາຈະກັບມາເປັນຄົນດີ ເປັນຄົນໃໝ່ ເຮັດໃຫ້ສົມກັບໄດ້ເກີດເປັນລູກຂອງພໍ່ກັບແມ່. ມັນຍັງບໍ່ສາຍເກີນໄປດອກ. ເອົາ ວາລະຕໍ່ໄປ ເວົ້ານຳຫຼັງພະອາຈານ. ກາຍະກຳສາມ ມະໂນກຳສີ່. ກຳອັນໃດພວກລູກຫຼານໄດ້ເຮັດຜິດພາດໃນອະດີດ ຍ້ອນຄວາມຮູ້ເທົ່າບໍ່ເຖິງການ, ຂໍຄຸນພໍ່ແມ່ ຄູບາອາຈານ ຈົ່ງອະໂຫສິກຳໃຫ້ພວກລູກທັງຫຼາຍ. ຕໍ່ແຕ່ນີ້ໄປ ພວກລູກສັນຍາວ່າ ຈະເປັນລູກທີ່ດີ ຈະເປັນສິດທີ່ດີ. ອີກປະການໜຶ່ງ ຂໍເດຊະຜົນບຸນທີ່ໄດ້ເກີດຈາກພວກລູກຫຼານຟັງທຳ, ພວກລູກຫຼານຂໍນ້ອມອຸທິດສ່ວນບຸນກຸສົນນີ້ ໃຫ້ຜູ້ເປັນພໍ່ເປັນແມ່ທີ່ຍັງມີຊີວິດ ແລະ ຈາກໂລກນີ້ໄປແລ້ວ ພ້ອມດ້ວຍຄູອາຈານ ຂໍໃຫ້ທ່ານທັງຫຼາຍ ຈົ່ງໄດ້ມີສ່ວນອະນຸໂມທະນາໃນບຸນກຸສົນນີ້ດ້ວຍ. ສາທຸ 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 ອະນຸໂມທາມິ. ເອົາ ທ້າຍນີ້ ແລະ ພະອາຈານທຳຊົງ ພົງສາລີ ທີ່ໄດ້ສະຫຼະເວລາອັນມີຄຸນຄ່ານຳມາ ເຜີຍແຜ່ທາງດ້ານຄຸນນະທຳ ແລະ ສິນລະທຳຢູ່ໂຮງຮຽນຂອງພວກເຮົາ. ຂໍສະບາຍດີມາຍັງບັນດາຄູອາຈານ ຕະຫຼອດຮອດບັນດານ້ອງນັກຮຽນເຮົາໝົດທຸກຄົນ. ກໍເປັນໜຶ່ງໃນຫຼັກມູນຂອງການສຶກສາ, ໂດຍສະເພາະແມ່ນຄຸນສົມບັດສຶກສາ ທີ່ພວກເຮົາຈະຕ້ອງໄດ້ເຜີຍແຜ່ໃຫ້ຄົນລຸ້ນໜຸ່ມໄວໜຸ່ມ ເປັນຜູ້ສືບທອດໃນມູນເຊື້ອຂອງພັກ, ພາລະກິດປະຕິວັດຂອງພັກຂອງພວກເຮົາ. ດັ່ງຊັ້ນ ບັນດາຄູອາຈານ ແລະ ນ້ອງນັກຮຽນຂອງພວກເຮົາ ຂໍສະແດງຄວາມຂອບອົກຂອບໃຈ ຮູ້ບຸນຄຸນອັນລົ້ນເຫຼືອ ມາຍັງທາງພະອາຈານທັງສອງທ່ານ ທີ່ໄດ້ສະຫຼະເວລາ ໄດ້ເຜີຍແຜ່ດ້ານຄຸນສົມບັດສິນທຳປະຕິບັດ ໃຫ້ແກ່ນ້ອງນຸ່ງລູກຫຼານຂອງພວກເຮົາ ໃຫ້ເປັນຄົນດີໃນສັງຄົມ, ໂດຍສະເພາະແມ່ນທາງດ້ານສິນລະທຳ ມີເງື່ອນໄຂ ຄຸນສົມບັດການສຶກສາ ເອົາໄປພິມໃໝ່ເນາະ ໄປພິມ ການເຄົາລົບນັບຖື ຮູ້ບຸນຄຸນຕໍ່ຜູ້ມີພະຄຸນ ກໍໄດ້ ພໍ່ແມ່ຄູບາອາຈານ ຕະຫຼອດເຖິງບັນດາບັນພະບຸລຸດ ຫຼື